ສະບາຍດີທຸກທ່ານເນາະ, ດຽວນີ້ທ່ານກຳລັງຢູ່ໃນຊ່ອງ Master Click ເນາະ. ຂ້າພະເຈົ້າຊື່ ຄຳໄຫຼ ຕາຮັບ. ມື້ນີ້ຈະມາສອນວິທີການຕັ້ງຊ່ອງ YouTube ສະບັບປີ 2020 ເນາະ, ເພາະວ່າ YouTube ດຽວນີ້ເຂົາເຈົ້າປ່ຽນລະບົບໝົດເນາະ, ກໍຄືການຕັ້ງຄ່າ ການຕັ້ງຊ່ອງຕ່າງໆ ໜ້າຕາຕາມຂັ້ນຕອນມັນຈະບໍ່ຄືເກົ່າເນາະ. ສະນັ້ນມື້ນີ້ຂ້າພະເຈົ້າກໍເລີຍຈະມາອັດເປັນຄລິບສອນ ເລີ່ມຕັ້ງແຕ່ຕັ້ງອີເມວ ຕັ້ງ Gmail ຈົນຮອດການຕັ້ງຊ່ອງ YouTube ເນາະ. ເຊິ່ງວ່າຄລິບນີ້ຈະຕັ້ງຢູ່ໃນຄອມພິວເຕີເນາະ, ດຽວຄລິບໜ້າຈະສອນຢູ່ໃນໂທລະສັບ. ເອົາ ມີຂັ້ນຕອນແນວໃດ ເຮົາມາເບິ່ງນຳກັນເລີຍເນາະ. ເລີ່ມຈາກການເປີດໂປຣແກຣມອິນເຕີເນັດຂຶ້ນມາເນາະ, ເຮົາຈະຕັ້ງອັນນ່າ Gmail ກ່ອນ. ເຂົ້າໄປ google.com ເນາະ, ແລ້ວໃນນີ້ກໍຈະມີ ເຮົາເຂົ້າມານີ້ກໍໄດ້ເນາະ sign in ນີ້. ໃນນີ້ ຖ້າວ່າເຮົາຈະຕັ້ງຕົວໃໝ່ ເຮົາກະຈະກົດຕົວນີ້ເນາະ use another account ນີ້ເນາະ. ແລ້ວເຮົາບໍ່ມີບັນຊີເທື່ອ ເຮົາກະຈະກົດ create account ເນາະ, ສ້າງ account ສ້າງບັນຊີ, ກົດຕົວນີ້ເລີຍ ສ້າງບັນຊີຕົວນີ້. ກະມັນມີສອງຕົວເລືອກເນາະ for myself to manage my business ກະເລືອກອັນໃດກໍໄດ້ເນາະ. ຄືຂ້າພະເຈົ້າກະເຄີຍຕັ້ງແລ້ວກະເລືອກຕົວທຳອິດນີ້ ຕົວ for myself ເນາະ. ຕໍ່ມາກະຈະເປັນການຂຽນຊື່ນາມສະກຸນ. ຄວາມຈິງຂ້າພະເຈົ້າມີຫຼາຍແຫຼະ ເລື່ອງອີເມວ Gmail ນີ້ຈະສົມມຸດຊື່ໆເນາະ, ຈະຕັ້ງອີເມວສົມມຸດຂຶ້ນມາ. ເອົາ ໃສ່ຊື່ຕົນເອງຊະເນາະ ຄຳໄຫຼ. ລະບົບເຂົາເຈົ້າຈະງົງແຫຼະ ມັນມີຫຼາຍໂພດ. ຕົວນີ້ກະ ເອົາ ຕັ້ງເປັນ ຢູທູບເບີລາວ 2020 ຢູທູບເບີລາວ 2020 ເອົານີ້ເບິ່ງ. ລະຫັດຜ່ານກະ ໃນນີ້ເຂົາເຈົ້າແນະນຳວ່າ ຢ່າງໜ້ອຍຕ້ອງແປດໂຕ. ໃນນັ້ນກໍຕ້ອງມີຕົວພິມ ຕົວອັກສອນບວກກັບອັນນ່າ ຕົວເລກ ແລ້ວກໍບວກສັນຍະລັກເນາະ, ມີຕົວອັກສອນ ມີຕົວເລກ ແລ້ວກໍສັນຍະລັກ ເພື່ອໃຫ້ອັນນ່າ ລະຫັດຜ່ານເຮົາແຂງແຮງເນາະ. ແຂງແຮງໝາຍຄວາມວ່າຄົນອື່ນຈະເດົາຍາກເນາະ, ລະຫັດໃຫ້ມັນຍາກຂຶ້ນ. ເອົາ ລະຫັດລັບຂອງໃຜຂອງມັນເດີ. ເອົາ ຕໍ່ໄປເນາະ ຫຼັງຈາກຂຽນຊື່ນາມສະກຸນ ກຳນົດ Gmail ແລ້ວ ຂຽນລະຫັດຜ່ານ ຢືນຢັນອີກເທື່ອໜຶ່ງ. ອັນນີ້ລະຫັດຜ່ານຕົວນີ້ confirm ເນາະ ໃຫ້ຂຽນຄືກັນກັບຕົວນີ້ເນາະ. ຫຼັງຈາກນັ້ນໃຫ້ກົດ next ໄປເນາະ. ຕົວນີ້ບໍ່ໄດ້. This name isn't allow you, allow, try again. ບໍ່ໄດ້ ຕ້ອງປ່ຽນອັນອື່ນ. ຖ້າເປັນອອກໜັງສືສີແດງ ເຂົາເຈົ້າແຈ້ງເຕືອນນີ້ບໍ່ໄດ້. ຖ້າວ່າບໍ່ໄດ້ກໍເອົາໂຕເຂົາເຈົ້າແນະນຳນີ້ເລີຍເນາະ ຢູ່ລຸ່ມ available ນີ້ ທີ່ມັນສາມາດໃຊ້ໄດ້ກໍຄື ຄຳໄລ ຕາຮັບ 532 K ຕາຮັບ 259 ຄຳໄລ ຕາຮັບ ເອົາຕົວນີ້ຊະເນາະ ຄຳໄລ ຕາຮັບ. ຫຼັງຈາກຕັ້ງແລ້ວ ໃຜຢາກໄດ້ຕົວນີ້ກໍສາມາດຂໍໄດ້ເລີຍ ຈະໃຫ້ຟຣີເລີຍ ສຳລັບ Gmail ຕົວນີ້. ລວມທັງຊ່ອງ YouTube ທີ່ຕັ້ງແລ້ວເນາະ ໃຜຢາກໄດ້ກໍຖາມມາ ຊິໃຫ້. ເອົາ ກຳນົດ Gmail ແລ້ວກໍກົດ next ໄປເນາະ. ໂຕນີ້ໃຫ້ໃສ່ອັນນັ້ນເນາະ ເບີໂທຂອງເຮົາ. ບໍ່ຮູ້ວ່າຂ້ອຍຈະເອົາເບີໂທທີ່ຂ້ອຍເຄີຍສະໝັກໃສ່ອີກຈະໄດ້ບໍ່ເນາະ ຈະລອງເບິ່ງ. 02054647027. ໂຕນີ້ recovery email address ຖ້າວ່າເຮົາລືມລະຫັດຜ່ານບໍ ອີ່ຫຍັງເນາະ ເຮົາຢາກກູ້ຄືນ ເຮົາຈະຕ້ອງມີອີເມວສຳຮອງ ໂຕນີ້ recovery email address. ຂ້ອຍຈະໃສ່ອີເມວຂອງຂ້ອຍທີ່ໃສ່ຕະຫຼອດ ລອງທົດສອບ. ຕໍ່ມາໃຫ້ເລືອກວັນເກີດເນາະ ວັນເດືອນປີເກີດ. ໂຕນີ້ເນາະ ອີເມວທີ່ເຮົາຈະໃຊ້ເປັນອີເມວທີ່ສ້າງຊ່ອງຢູທູບ ກໍຕ້ອງມີອາຍຸ ເຮົາຕ້ອງກຳນົດອາຍຸຂອງເຮົາຕ້ອງໃຫ້ບໍ່ຕ່ຳກວ່າ 18 ປີ ໝາຍຄວາມວ່າ 18 ປີຂຶ້ນໄປນີ້ຜ່ານ. ຖ້າວ່າຕ່ຳກວ່າ 18 ປີ ເວລາໄປສະໝັກແອັດເຊັນ ເຂົາເຈົ້າຈະບໍ່ອະນຸຍາດເນາະ ຈະບໍ່ອະນຸມັດ. ສະນັ້ນ ໂຕນີ້ສຳຄັນ ອີເມວທີ່ເຮົາຈະໃຊ້ໃນການສ້າງບັນຊີຢູທູບ ຫຼືວ່າບັນຊີແອັດເຊັນນີ້ ເຮົາຕ້ອງກຳນົດອາຍຸຂອງເຮົາໃຫ້ກາຍ 18 ປີ ຫຼືວ່າ 18 ປີຂຶ້ນໄປເນາະ ຈຶ່ງສາມາດເຮັດໄດ້. ເດືອນ ໃສ່ມົ້ວເນາະ ທີ 8 ປີ 2000 20 20 ປີແລ້ວເດ້ 2000 ເນາະ. ເພດຊາຍ ເອົາ ຫຼັງຈາກນັ້ນກໍກົດເນັກໄປເນາະ. ບໍ່ຮູ້ວ່າລະຫັດ ເບີໂທທີ່ຂ້ອຍເຄີຍໃສ່ຕະຫຼອດນີ້ ຂ້ອຍຈະໃສ່ໄດ້ບໍ່? ຄັນໃສ່ບໍ່ໄດ້ ຂ້ອຍຈະປ່ຽນໃໝ່ເນາະ ແຕ່ວ່າໃສ່ຕົວເກົ່າກ່ອນ ກົດເນັກໄປ. ເຂົາເຈົ້າວ່າເຂົາເຈົ້າຈະສົ່ງລະຫັດໄປຍັງເບີໂທໂຕນີ້ເນາະ ໃຫ້ເຮົາກວດຄືນເບິ່ງມັນຖືກແລ້ວບໍ່ ເບີໂທທີ່ເຮົາໃສ່ຫັ້ນ. ຖ້າບໍ່ຖືກເຮົາກໍກົດແບັກເພື່ອໄປໃສ່ເບີໃຫ້ມັນຖືກເນາະ. ຄັນວ່າຖືກແລ້ວເຮົາກໍກົດເຊັນນີ້ເນາະ ສົ່ງໄປ ແລ້ວລະຫັດກໍຈະເຂົ້າ. ມາຮອດແລ້ວເນາະ ມາຮອດຢູ່ໃນໂທລະສັບຂອງຂ້ອຍແລ້ວ. 357069 357069. ເລກຕົວນີ້ເຂົາເຈົ້າຈະສົ່ງມາທາງເບີໂທຕົວນີ້ເນາະ. ຫຼັງຈາກປ້ອນເລກແລ້ວກໍກົດເວີຣິຟາຍເນາະ ຢືນຢັນ. ຮອດຂັ້ນຕອນນີ້ກໍຂ້າມໄປກ່ອນ ຂ້າມໄປກ່ອນ ສະກິບໄປ. ເຫຼືອລົງມາ ເຫັນດີເນາະ ເຫັນດີຕາມຂໍ້ກຳນົດຂອງເຂົາເຈົ້າ. I agree, I agree ກົດ I agree. ໂອເຄ ລຽບຮ້ອຍເນາະ ກ່ຽວກັບການສ້າງອີເມວ. ຄວາມຈິງມັນກໍງ່າຍໆ ແຕ່ວ່າເວລາສອນຄືວ່າຍາກໄປ. ໃຫ້ໄປລອງເດີ ແຕ່ລະຄົນເດີ ໄປລອງສ້າງເບິ່ງ. ຖ້າໃຜມີຄອມພິວເຕີກໍສ້າງນຳຕາມຂັ້ນຕອນທີ່ຂ້າພະເຈົ້າສອນນີ້ເນາະ. ຕໍ່ໄປແມ່ນການສ້າງຊ່ອງຢູທູບ. ໃນເມື່ອເຮົາມີອີເມວແລ້ວເນາະ ຢ້ຳອີກວ່າເວລາເຮົາຕັ້ງອີເມວນີ້ ເຮົາຕ້ອງຈື່ທີ່ຢູ່ອີເມວຂອງເຮົາ ແລ້ວກະຈື່ລະຫັດຜ່ານເນາະ ຈື່ລະຫັດຜ່ານ. ຕໍ່ໄປເຮົາກະຈະໄປເຂົ້າຢູ່ໃນເວັບໄຊຂອງຢູທູບເນາະ ນີ້ www.youtube.com ເນາະ ແບບນີ້. ເນາະ ຫຼັງຈາກເຂົ້າແລ້ວກະໃຫ້ສັງເກດເບິ່ງທາງໂຕນີ້ເນາະ ຢູ່ເທິງ ທາງເທິງທາງຂວາມືສຸດເນາະ ທາງຂວາມືສຸດກໍຈະມີຮູບຄົນໂຕນີ້ ແລ້ວກໍຈະມີອັນໄຊອິນ ເພື່ອໃຫ້ເຮົາເຂົ້າລະບົບຂ ຂອງ YouTube ເນາະ. ດຽວນີ້ເຮົາເຂົ້າເວັບໄຊຊື່ໆ ແຕ່ເຮົາຍັງບໍ່ມີບັນຊີ YouTube ເທື່ອ. ເຮົາເບິ່ງໄດ້ເນາະ ຖ້າເປັນອັນນີ້ນີ້ເຮົາເບິ່ງໄດ້ ເຮົາເບິ່ງໄດ້ ຊົມໄດ້ ແຕ່ວ່າເຮົາຈະກົດໄລ ຈະຄອມເມັນ ຈະແຊບໍ່ໄດ້ເນາະ. ສະນັ້ນ ຖ້າວ່າຢາກຈະມີບັນຊີ YouTube ຢາກຈະແຊ ຢາກຈະກົດໄລ ຢາກຈະກົດຕິດຕາມ Subscribe ເຮົາກໍຈຳເປັນຕ້ອງ sign in ເນາະ sign in ແລ້ວກໍສ້າງບັນຊີ YouTube ເນາະ. ເອົາ ຕໍ່ໄປກໍຄືຈະກົດບ່ອນ sign in ນີ້. ບໍ່ມີຫຍັງເກີດຂຶ້ນ ກົດອີກເທື່ອໜຶ່ງ. ມັນເຂົ້າອັດຕະໂນມັດເນາະ ເພາະວ່າເຮົາຕັ້ງອີເມວເມື່ອກີ້ນີ້ແລ້ວເນາະ ກໍຄືອີເມວຂອງເຮົາກໍຄື khamlaitahap@gmail.com ເນາະ ເຊິ່ງວ່າ Gmail ນີ້ໄດ້ເຂົ້າລະບົບແລ້ວ. ສະນັ້ນ Gmail ກັບ YouTube ນີ້ເຂົາເຈົ້າມີການຮ່ວມຫຸ້ນສ່ວນກັນ. ສະນັ້ນເວລາເຮົາເຂົ້າ Gmail YouTube ມັນກໍຈະເຂົ້າໂອໂຕ້ເລີຍ ບໍ່ຈຳເປັນຕ້ອງຂຽນອີເມວ ບໍ່ຈຳເປັນຕ້ອງຂຽນລະຫັດຜ່ານ. ເອົາ ຕໍ່ໄປ ຫຼັງຈາກເຮົາ sign in ລຽບຮ້ອຍແລ້ວເນາະ ກະຂັ້ນຕອນຕໍ່ໄປກໍຄືຂັ້ນຕອນຈະສ້າງຊ່ອງເນາະ ສ້າງຊ່ອງ YouTube. ໃຫ້ສັງເກດເບິ່ງບ່ອນຮູບຕົວນີ້ເນາະ K ນີ້ມັນຫຍໍ້ມາຈາກຕົວຫຍໍ້ ອັກສອນຫຍໍ້ຕົວທຳອິດຂອງເຮົາເນາະ ກໍຄືຄຳໄຫຼຕາຮັບຕົວນີ້ ຕົວ K. ເຮົາຍັງບໍ່ມີຮູບບໍ່ມີຫຍັງເທື່ອ. ເວລາເຮົາກົດອັນຮູບຕົວນີ້ເນາະ ກົດຮູບແບບນີ້ ເຮົາຈະສັງເກດເຫັນຕົວນີ້ເນາະ ຄຳວ່າ Create a Channel ເນາະ Create a Channel. ອັນນີ້ຈະເປັນພາສາອັງກິດເນາະ ຖ້າເປັນພາສາໄທນີ້ຈະເປັນສ້າງຊ່ອງນີ້ແຫຼະເນາະ ສ້າງຊ່ອງ. ສະນັ້ນ ເຮົາເຫັນ Create a Channel ເຮົາກໍໄປກົດບ່ອນນີ້ເນາະ Create a Channel. ມັນຈະເດ້ງມາໜ້າຕົວນີ້ ກໍໃຫ້ເຮົາກົດບ່ອນນີ້ເນາະ Get Start Get Started ເນາະ ກົດໄປໂລດ. ຫຼັງຈາກນັ້ນກໍຈະມີສອງຕົວເລືອກເນາະ ຕົວເລືອກທີໜຶ່ງ ໝາຍຄວາມວ່າເຮົາຈະສ້າງຊ່ອງເຮົາໂດຍໃສ່ຊື່ຕາມຊື່ຂອງ Gmail ຂອງເຮົາ ກໍຄືຄຳໄຫຼຕາຮັບ ຫຼືຈະກຳນົດຊື່ເອງໂດຍຕົວນີ້ເນາະ ກຳນົດຊື່ເອງ. ສະນັ້ນກໍແລ້ວແຕ່ທ່ານເນາະ ທ່ານມັກຊື່ເກົ່າທີ່ເຮົາກຳນົດຢູ່ໃນ Gmail ບໍ່ ຫຼືວ່າຈະກຳນົດເອງເນາະ. ຂ້ອຍຈະກຳນົດເອງເນາະ ໂດຍເລືອກຕົວນີ້ ກົດ Select ກົດ Select. ຫຼັງຈາກກົດ Select ກໍຂຽນຊື່ເນາະ My Channel ຂຽນແນວໃດກໍໄດ້ເນາະ. ຊື່ນີ້ເຮົາສາມາດປ່ຽນໄດ້ທຸກໆ 3 ເດືອນ. ຖ້າວ່າເຮົາກຳນົດແລ້ວບໍ່ຖືກໃຈກໍສາມາດປ່ຽນໄດ້ອີກທຸກ 3 ເດືອນເນາະ. ຂຽນຊື່ແລ້ວກໍກົດຕົວນີ້ເນາະ I understand that ຕັກໆໆໆ ບລາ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  ແລ້ວແຕ່ ກົດຕິກສີ່ຫຼ່ຽມເນາະ. ເບິ່ງຄືນຊື່ຂອງເຮົາແມ່ນແທ້ບໍ່ ແນ່ໃຈແລ້ວບໍ່ ກໍຖ້າໂອເຄແລ້ວກໍກົດ Create Create ສ້າງ. ມາແລ້ວເນາະ. ຕົວນີ້ແຫຼະ ຈຶ່ງວ່າ YouTube ການສ້າງຊ່ອງ YouTube 2020 ມັນຈະຕ່າງແບບນີ້ ມັນຈະບໍ່ຄືເກົ່າເນາະ. ເອົາ ຕອນນີ້ ຮອດນີ້ ເຮົາຈະອັບໂຫຼດເນາະ ອັບໂຫຼດ picture ເນາະ ອັບໂຫຼດຮູບສຳລັບຊ່ອງເຮົາ. ກົດໄປນີ້ເນາະ ກົດນີ້ກໍໄດ້ ກົດຢູ່ລຸ່ມກໍໄດ້ Upload picture. ເອົາຮູບຕົວນີ້ຊະ ບໍ່ເອົາ ບໍ່ເອົາ ແນວໃດກໍໄດ້. ຕໍ່ມາ ອັນນີ້ຂຽນຄຳບັນຍາຍ ຄຳອະທິບາຍວ່າຊ່ອງຂອງເຮົານີ້ກ່ຽວກັບຫຍັງ ເຮັດມາເພື່ອ ຈຸດປະສົງຫຍັງ ເຮົາສາມາດອະທິບາຍບ່ອນນີ້ໄດ້ເນາະ. Channel description ກໍຄືບອກຫຍັງ ຊ່ອງຂອງເຮົາເປັນແນວຕະຫຼົກບໍ ເປັນແນວສາຍທ່ອງທ່ຽວບໍ ສາຍກິນບໍ ກໍແລ້ວແຕ່. ແຕ່ວ່າພວກນີ້ນີ້ເຮົາສາມາດໄປຂຽນນຳຫຼັງໄດ້ເນາະ ຈັດການນຳຫຼັງໄດ້. ບາດນີ້ ໂຕນີ້ລິງເນາະ ລິງທີ່ ຖ້າວ່າເຮົາມີເວັບໄຊ ເຮົາສາມາດເອົາເວັບໄຊເຮົາໄປແປະໄດ້ເນາະ ບໍ່ມີກໍບໍ່ເປັນຫຍັງ ບໍ່ຕ້ອງໃສ່ກໍໄດ້. ແລ້ວເຮົາກໍກັອບລິງຈາກ ຖ້າຢາກແປະເຟສບຸກເນາະ ມາກັອບໃສ່ບ່ອນນີ້ເນາະ. ເຮົາຊິກັອບແນວໃດ ສຳລັບລິງເຟສບຸກ ກໍຄື ຕົວຢ່າງວ່າ ເຂົາເຈົ້າໃຫ້ແລ້ວເນາະ www.facebook.com/ ນີ້ ເຮົາຈະໄປເບິ່ງຕົວຢ່າງວ່າຂອງຂ້າພະເຈົ້າກໍ /ຄຳໄລ ຄຳໄລ 9 ເນາະ ເຮົາກໍກັອບໃສ່ຕົວນີ້ ກັອບມາໃສ່ບ່ອນນີ້ ມັນຈະເປັນປຸ່ມ ຈະເປັນລິງອັນໜຶ່ງເນາະ ສຳລັບວ່າເຊື່ອມກັບເຟສບຸກ. ຖ້າມີທວິດເຕີກໍໃສ່ເນາະ ບໍ່ມີກໍບໍ່ເປັນຫຍັງ. ໄອຈີຄືກັນ ຖ້າມີກໍໃສ່ ບໍ່ມີກໍບໍ່ຕ້ອງໃສ່. ຕົວນີ້ຂ້ອຍຈະບໍ່ໃສ່ເນາະ ປະ ບໍ່ໃສ່ເລີຍເນາະ ທັງສາມອັນ ທັງສີ່ອັນບໍ່ໃສ່ເລີຍ. ຖ້າຢາກໃສ່ກໍໄດ້ເນາະ ຫຼືວ່າຈະໃສ່ນຳຫຼັງກໍໄດ້. Save and continue ເນາະ ກໍຄືບັນທຶກແລ້ວກໍດຳເນີນການຕໍ່ໄປ Save and continue. ຮອດນີ້ແລ້ວເນາະ ສຳຄັນ ເຮົາຍັງຈະມີການຕັ້ງຄ່າຫຼາຍໆອັນເນາະ ກຳນົດເພື່ອໃຫ້ມັນສາມາດເປີດສ້າງລາຍໄດ້ເນາະ ກໍຄືເຮົາຈະໄປກົດບົນ YouTube Studio ຕົວນີ້ ເພາະວ່າແນ່ນອນເວລາເຮົາຕັ້ງອີເມວນະ ມັນຈະເລືອກ ມັນຈະຖືວ່າເຮົາຢູ່ປະເທດລາວ ເຊິ່ງວ່າປະເທດລາວນີ້ບໍ່ສາມາດສ້າງລາຍໄດ້ໄດ້ ເຮົາຈະໄປປ່ຽນຈຸດນັ້ນເນາະ. ເຊິ່ງວິທີການປ່ຽນມັນຈະບໍ່ຄືເກົ່າ ບໍ່ຄື YouTube ຜ່ານມາ ການສະໝັກ YouTube ຜ່ານມາມັນຈະຕ່າງກັບປັດຈຸບັນ. ສະນັ້ນໃຫ້ເຮົາໄປກົດຢູ່ນີ້ເນາະ YouTube Studio ຈະມາແບບນີ້. ມາຮອດນີ້ເນາະ ບ່ອນອັນນ່າເນາະ YouTube Studio ເຮົາມາເບິ່ງສະຖານະ ເຮົາມາເບິ່ງສະຖານະຂອງການສ້າງລາຍໄດ້ເນາະ Monetization ເວລາເຮົາກົດຕົວນີ້ເນາະ ເບິ່ງວ່າມັນເປັນແນວໃດ. ດຽວນີ້ເຂົາເຈົ້າຈະບອກວ່າ you are not eligible for monetization ກໍຄືຍັງບໍ່ມີສິດໃນການສ້າງລາຍໄດ້ເທື່ອເນາະ ຍັງບໍ່ມີສິດ. ໃຫ້ອັບເດດ location ກໍຄືອັບເດດປ່ຽນເຂດ ປ່ຽນປະເທດເນາະ ຂົງເຂດຂອງປະເທດຫັ້ນນະເນາະ. ເຮົາກໍກົດຕົວນີ້ update location ອັນນີ້ເຮົາຈະມາປ່ຽນບ່ອນນີ້ເນາະ ບ່ອນ country ຕົວນີ້ ໃຫ້ປ່ຽນເປັນ ເທົ່າທີ່ເຄີຍເຮັດຜ່ານມາ ອາດຈະໃຊ້ປະເທດສະຫະລັດກໍໄດ້ ປະເທດໄທກໍໄດ້ ປະເທດຫວຽດນາມກໍໄດ້ເນາະ. ຖ້າໃຊ້ປະເທດລາວ ຫຼືວ່າສິ່ງທີ່ມັນຕິດມາກັບຕົວນີ້ນີ້ຈະບໍ່ໄດ້ເນາະ ເຮົາຕ້ອງປ່ຽນ. ຂ້ອຍຈະໃຊ້ເປັນປະເທດໄທ Thailand ໃສ່ເປັນ Thailand ແລ້ວເລື່ອນລົງມາກົດ save ເນາະ save ກົດ save ແລ້ວກໍປິດເນາະ. ດຽວນີ້ຍັງບໍ່ໄດ້ເທື່ອ ເຖິງວ່າເຮົາປ່ຽນປະເທດຫຍັງກໍຍັງບໍ່ໄດ້ເທື່ອ ຍັງບໍ່ຄົບເທື່ອເນາະ. ຂັ້ນຕອນຕໍ່ໄປໃຫ້ເລື່ອນລົງ ກົດບ່ອນ setting ເນາະ setting setting ອັນນີ້ຄືສະກຸນເງິນ ເຮົາຈະເລືອກເອົາສະກຸນເງິນຕົວໃດເນາະ. ຖ້າວ່າຊ່ອງຂອງເຮົານີ້ຖືກອະນຸມັດສ້າງລາຍໄດ້ນີ້ ເຂົາເຈົ້າຈະ ສະແດງເງິນເປັນສະກຸນເງິນອີ່ຫຍັງ ກະສ່ວນຫຼາຍກະໃສ່ເປັນ US ໂດລາ. ແທັບ Channel ນີ້ເດ້ ບົນນີ້ເນາະ ເປັນຄີເວີດ ເປັນຄຳສັບທີ່ເຮົາໃຊ້ເພື່ອໃຫ້ຄົນອື່ນຄົ້ນຫາຊ່ອງຂອງເຮົາໄດ້ງ່າຍເນາະ. ຕົວຢ່າງວ່າ ໜຶ່ງ ຫຼັກໆ ເຮົາຈະຕ້ອງຂຽນຊື່ຄືກັນກັບຊ່ອງທີ່ເຮົາຕັ້ງໄວ້ເນາະ ຄືເມື່ອກີ້ເປັນ My Channel ແລ້ວກໍຂຽນ My Channel ແລະ ຍັງສາມາດຂຽນໄດ້ຫຼາຍອັນ. ຫຼັງຈາກຂຽນຄຳສັບໜຶ່ງຄຳສັບປຶບ ເຮົາກົດແທັບເນາະ ເພື່ອໃຫ້ມັນເປັນແບບນີ້ ແລ້ວກໍຂຽນຕໍ່ໄປເນາະ ຂຽນຫຍັງກໍໄດ້. ຕົວຢ່າງວ່າຊ່ອງຂອງເຮົານີ້ເຮັດຄອນເທັນກ່ຽວກັບຫຍັງ? ກ່ຽວກັບການທ່ອງທ່ຽວບໍ່? ກ່ຽວກັບການກິນ? ສາຍຕະຫຼົກບໍ່? ແນວໃດກໍໄດ້ເນາະ. ແລ້ວກໍຂຽນຄຳສັບທີ່ກ່ຽວຂ້ອງກັບຊ່ອງຂອງເຮົາເນາະ ຂຽນໄປແລ້ວກົດແທັບແບບນີ້ ຂຽນ ສາມາດເພີ່ມໄດ້ຫຼາຍ. ອັນນີ້ຄືຄີເວີດເນາະ. ພໍຈະແນະນຳແນວນີ້ເນາະ ຂ້ອຍຈະບໍ່ຂຽນໄປໝົດ. ຕໍ່ມາຄື country ຕົວນີ້ເຮົາຕ້ອງເລືອກເປັນລາວເດີ ເພື່ອເປັນວ່າເປັນບ່ອນ verify ເປັນບ່ອນຢືນຢັນຊ່ອງຂອງເຮົາເນາະ. ບໍ່ຕ້ອງປ່ຽນເປັນປະເທດອື່ນໄດ໋ ຈັກໜ້ອຍປ່ຽນເປັນປະເທດອື່ນ ເວລາເຮົາໃສ່ເລກໂທລະສັບ ມັນຈະບໍ່ ຄົນລະເລື່ອງເນາະ ຕ້ອງເປັນລາວຕົວນີ້ເດີ ລາວ ລາວ ແລ້ວກະແທັບຕໍ່ໄປ Advanced Setting ຕົວນີ້ເປັນການກຳນົດວ່າຊ່ອງຂອງເຮົານີ້ສ້າງມາເພື່ອເດັກນ້ອຍບໍ່ ຫຼືວ່າສ້າງມາເພື່ອຜູ້ໃຫຍ່ເນາະ ຜູ້ທີ່ 18 ປີຂຶ້ນໄປ ຫຼືວ່າເປັນຄອນເທັນທີ່ບໍ່ກ່ຽວກັບເດັກນ້ອຍເນາະ. ເຮົາກໍ ຖ້າວ່າສ້າງມາເພື່ອເປັນ ບໍ່ແມ່ນເພື່ອເດັກນ້ອຍ ກໍກົດຕົວນີ້ເດີ ກົດ No ຕົວນີ້ເນາະ. ເລື່ອນລົງມາກໍບໍ່ມີຫຍັງໃຫ້ແກ້ໄຂອີກເນາະ. ຕໍ່ມາ Branding ອັນນີ້ຄືອັນໃສ່ຮູບໂລໂກ້ຂອງເຮົາ ຕົວຢ່າງເວລາເຮົາຫຼິ້ນວິດີໂອໄປ ມັນຈະມີຮູບຂອງເຮົາ ຮູບໂລໂກ້ຂອງເຮົາຂຶ້ນເນາະ. ຈະໃສ່ກໍໄດ້ ບໍ່ໃສ່ກໍບໍ່ເປັນຫຍັງເນາະ. ຖ້າວ່າຢາກໃສ່ກໍ Choose Image ຕົວນີ້ເນາະ ເລືອກຮູບພາບ ເລືອກຮູບພາບ ເອົາ ເລືອກ ບໍ່ໄດ້ເນາະ ມັນຕ້ອງ ຂະໜາດຂອງຮູບທີ່ສຳຄັນ ບໍ່ຕ້ອງໃຫຍ່ເກີນໄປເນາະ. ນີ້ເຂົາເຈົ້າແນະນຳອັນນີ້ຕ້ອງເປັນໄຟລ໌ PNG ເນາະ ຫຼືວ່າໄຟລ໌ GIF ມີຂະໜາດ 150 ຄູນ 50 ຄູນ 150 ແລະ ຄວາມຈຳບໍ່ໃຫ້ເກີນ 1 ເມັກ ຈຶ່ງສາມາດໃສ່ຕົວນີ້ໄດ້ເນາະ. ຖືວ່າຂ້ອຍກໍຈະບໍ່ໃສ່ເທື່ອ ມີແຕ່ໃຜຢາກໃສ່ກໍຕ້ອງກຳນົດຮູບໃຫ້ເປັນແບບນີ້ເນາະ. ຕໍ່ມາຟີເຈີ ຟີເຈີສະຖານະຕ່າງໆ ເຮົາມາເບິ່ງເນາະ. Feature that require phone ອັນນີ້ຄືການຢືນຢັນດ້ວຍເລກໂທລະສັບຍັງບໍ່ໄດ້ enable ເທື່ອເນາະ. ເຮົາກໍກົດຕົວນີ້ ກົດລູກສອນນີ້ ຈະເຫັນຄຳວ່າ verify phone number ບ່ອນນີ້ແຫຼະຈຶ່ງວ່າເລືອກ ບ່ອນນີ້ country ນີ້ເລືອກເປັນລາວ ເພື່ອວ່າເຮົາຈະໃຊ້ເລກໂທລະສັບ ເປັນເລກໂທລະສັບຄົນລາວເນາະ ເປັນເລກລາວ ເລກໂທ ເບີໂທລາວ. ຄືເນາະ ບາງທີສັບສົນ ຕົວນີ້ຄືວ່າ enable ແລ້ວ ການຢືນຢັນເລກໂທລະສັບຍັງບໍ່ໄດ້ເທື່ອ ກົດບ່ອນນີ້ ລູກສອນນີ້ ເລື່ອນລົງມາ verify phone ກົດຕົວນີ້ເນາະ. ບັດນີ້ໃຫ້ເຂົາເຈົ້າສົ່ງຂໍ້ຄວາມເນາະ ບໍ່ຕ້ອງໃຫ້ເຂົາເຈົ້າໂທ ບາງໂທມາບໍ່ຮູ້ຄວາມ ບໍ່ໄດ້ເນາະ. ເລືອກ ບັດນີ້ເລືອກເປັນລາວ. ອັນນີ້ text me the verify ອັນນີ້ເລືອກ text me the code ເນາະ ໃຫ້ເຂົາເຈົ້າສົ່ງລະຫັດມາຜ່ານເບີໂທທີ່ເຮົາໃສ່ຕົວນີ້ເນາະ. ອັນນີ້ຂ້ອຍກໍຈະລອງໃສ່ເລກ ເກົ່າທີ່ເຄີຍໃຊ້ເບິ່ງ ຄັນບໍ່ໄດ້ກໍຈະປ່ຽນອັນອື່ນເນາະ 0205464702 ຄືຊິບໍ່ໄດ້ເນາະ ເຮົາເຄີຍໃຊ້ແລ້ວເດ້ ເບິ່ງ ລອງເບິ່ງ ລອງເບິ່ງ ໄດ້ຢູ່ ຜ່ານຢູ່ເນາະ. ຖ້າແຕ່ລະຫັດ ມາແລ້ວ 1174 1174 73 ແລ້ວກະກົດ submit ຢືນຢັນເລກໂທ. ຮຽບຮ້ອຍເນາະ ຢືນຢັນຮຽບຮ້ອຍ. ຖືວ່າການຢືນຢັນລະຫັດສຳເລັດເນາະ ແລ້ວກໍກົດ continue. ມັນຈະມາໃນໜ້ານີ້ເນາະ ມາໃນໜ້ານີ້ປຶບ ເຮົາຈະເຫັນຄຳວ່າ monetization ການສ້າງລາຍໄດ້ຍັງບໍ່ enable ເທື່ອ ເຮົາກໍກົດ enable ເນາະ ກົດ enable. ກົດປຶບກໍຈະເດ້ງມາໜ້ານີ້. ຕໍ່ໄປກໍຄືລໍຖ້າ ລໍຖ້ານີ້ເດີ ໃຫ້ມີຈຳນວນຄົນຕິດຕາມຮອດ 1000 ຄົນ ແລ້ວກະມີຄົນເບິ່ງວິດີໂອຂອງເຮົາລວມທັງໝົດ ລວມກັນທັງໝົດເນາະ ທຸກວິດີໂອ ທຸກຄລິບ ລວມເປັນ 4000 ຊົ່ວໂມງເນາະ 4000 ຊົ່ວໂມງ ພາຍໃນໄລຍະເວລາ 12 ເດືອນເນາະ ໄລຍະເວລາ 12 ເດືອນ ກໍຈະຖືວ່າຜ່ານກົດຂອງ YouTube. ຫຼັງຈາກນັ້ນ YouTube ກໍຈະມາໃຫ້ເຮົາຕັ້ງ AdSense ໃຫ້ເຮົາຢືນຢັນກຳນົດວິທີການໂຄສະນາເນາະ ກຳນົດວິທີການໃສ່ໂຄສະນາຢູ່ໃນວິດີໂອເນາະເດີ. ເອົາ ກໍຖືວ່າສຳເລັດແລ້ວ ກໍບໍ່ຄ່ອຍຄ່ອງແຄ້ວປານໃດເນາະ ກ່ຽວກັບການຕັ້ງ YouTube ແບບໃໝ່ ເພາະວ່າຂ້າພະເຈົ້າກໍຮູ້ວ່າມັນປ່ຽນ ກໍເລີຍວ່າບໍ່ຄຸ້ນເຄີຍກັບໜ້າຕ່າງຂອງມັນປານໃດເນາະ. ແຕ່ຈັ່ງໃດກໍຢາກໃຫ້ແຕ່ລະຄົນນັ້ນຕິດຕາມໄປແຕ່ລະຂັ້ນຕອນ ແຕ່ລະຂັ້ນຕອນ. ຍັງມີອັນໃດບໍ່ເຂົ້າໃຈໃຫ້ແຊັດຖາມກໍໄດ້ເດີເນາະ. ຖືວ່າໝົດສ່ຳນີ້ເນາະ. ຕໍ່ໄປກໍໃຫ້ອັບໂຫຼດວິດີໂອລົງໄປຕະຫຼອດ ອັບໂຫຼດ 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 ຈົນມີຄົນມາເຫັນ ມາເບິ່ງ ມາຕິດຕາມໄປເນາະ ຈົນວ່າມີຄົນຕິດຕາມຮອດ 1000 ຄົນ ແລ້ວກໍມີຄົນເບິ່ງຮອດ 4000 ຊົ່ວໂມງ. ເວລານັ້ນແຫຼະ ເຮົາຈຶ່ງຈະໄດ້ຮັບການພິຈາລະນາຈາກ YouTube ວ່າຊ່ອງຂອງເຮົາຈະເໝາະສົມໃນການສ້າງລາຍໄດ້ບໍ່ເນາະ. ແລ້ວເຮົາກໍຈະຮູ້ຕອນນັ້ນ. ເອົາ ຂໍເປັນກຳລັງໃຈໃຫ້ໝົດທຸກຄົນເນາະ. ສຳລັບໃຜທີ່ຢາກຈະເປັນຢູທູບເບີ ຢາກສ້າງເນື້ອຫາ ສ້າງຄອນເທັນລົງຢູ່ໃນ YouTube ເນາະ ກໍຂໍເປັນກຳລັງໃຈໃຫ້ເນາະ. ດຽວວິທີການອັບໂຫຼດວິດີໂອ ວິທີການປັບແຕ່ງ ວິທີການໃສ່ຮູບຕ່າງໆ ຂ້າພະເຈົ້າຈະເຮັດເປັນວິດີໂອໜຶ່ງຕ່າງຫາກເນາະ. ແລ້ວກະມັນຈະມີໂຕການສ້າງຊ່ອງ YouTube ຜ່ານໂທລະສັບມືຖື ກໍຍັງຈະເຮັດຢູ່ເນາະ. ມີແຕ່ລໍຖ້າຕິດຕາມເບິ່ງ. ໃຜບໍ່ມີຄອມພິວເຕີກໍບໍ່ເປັນຫຍັງ ພໍແຕ່ມີໂທລະສັບມືຖື ກໍສາມາດຕິດຕັ້ງ ຫຼືວ່າສ້າງຊ່ອງຜ່ານໂທລະສັບມືຖືກໍໄດ້ເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມ ແລະກໍເປັນກຳລັງໃຈໃຫ້ດ້ວຍການກົດຕິດຕາມ, ກົດກະດິ່ງ, Subscribe ໃຫ້ແດ່ເດີ. ຂໍໃຫ້ທຸກຄົນປະສົບຜົນສຳເລັດໃນທຸກໜ້າທີ່ການງານ. ຂໍຂອບໃຈ.